ບ່າວເຜີຍຊິພາຍ່າງໄປເບິ່ງຫໍແຈກເພິ່ນເດີ. ຫໍແຈກເພິ່ນ ໂອ້ ກົກໄມ້ຫຼາຍທຸກຄົນ ມີແຕ່ກົງມ່ວງພີ້. ດ້ານນີ້ເປັນຫໍແຈກເພິ່ນ. ໂອ້ ຫໍແຈກເພິ່ນທຸກຄົນ. ໂອ້ ເພິ່ນເຮັດພິທີສົມໂພດຫວ່າງນີ້ໄດ້ນີ້. ໂອ້ ຫວ່າງເດືອນໜຶ່ງນີ້ທຸກຄົນ ນີ້ ພິທີສົມໂພດເພິ່ນຫວ່າງເດືອນໜຶ່ງນີ້ທຸກຄົນ. ນີ້ ວັນທີ 11 ຫາ 12 ມັງກອນ 2025. ສະບາຍດີທຸກຄົນ ສະບາຍດີ FC ບ່າວເຜີຍເບິດທຸກຄົນເດີ. ຕອນນີ້ບ່າວເຜີຍກຳລັງຊິເຂົ້າໄປບ້ານປາກຫ້ວຍເດື່ອທຸກຄົນ. ບ້ານປາກຫ້ວຍເດື່ອນີ້ເປັນບ້ານໜຶ່ງທີ່ວ່າຂຶ້ນກັບເມືອງບາຈຽງ ແຂວງຈຳປາສັກທຸກຄົນເນາະ. ຖືວ່າເປັນບ້ານໜຶ່ງຂອງເມືອງບາຈຽງ ທີ່ວ່າຕິດກັບແມ່ນ້ຳຂອງ. ນີ້ດ້ານໃນ ບ່າວເຜີຍຊິພາທຸກຄົນເຂົ້າໄປເລາະເບິ່ງດ້ານໃນຂອງໝູ່ບ້ານປາກຫ້ວຍເດື່ອນຳກັນເລີຍເດີ. ທາງໃຫຍ່ແຮງທຸກຄົນ. ຖືວ່າປະຊາຊົນແຖວນີ້ເພິ່ນຊິປູກມະມ່ວງຫິມະພານຫຼາຍທຸກຄົນ. ນີ້ ຕາມທາງ ຕາມເສັ້ນທາງ ທາງເຂົ້າບ້ານເພິ່ນມີແຕ່ຕົ້ນມະມ່ວງຫິມະພານ. ປາດ ມະມ່ວງຫິມະພານຫຼາຍດີທຸກຄົນ. ປາດ ໄກ່ເປັນໄງເລີຍທຸກຄົນເລີຍ. ບ່າວເຜີຍຊິເຂົ້າໄປໃນບ້ານເດີທຸກຄົນ. ມາຮອດແລ້ວ ມາຮອດໝູ່ບ້ານແລ້ວ. ນີ້ບ້ານປາກຫ້ວຍເດື່ອ ມາຮອດແລ້ວທຸກຄົນ. ບ້ານປາກຫ້ວຍເດື່ອ ເມືອງບາຈຽງ ແຂວງຈຳປາສັກ ທີ່ວ່າເປັນໝູ່ບ້ານຕິດກັບນ້ຳຂອງທຸກຄົນ. ເບື້ອງລຸ່ມເປັນນ້ຳຂອງເດ້ທຸກຄົນ. ເອົາ ເພິ່ນຊິພາເລາະເບິ່ງເດີ. ນີ້ບ້ານເຮືອນຂອງພໍ່ແມ່ປະຊາຊົນ. ຍ່ຢູ່ເດ້ທຸກຄົນ ບ້ານເຮືອນແຖວ. ໂອ້ ງາມດີເຮືອນຫຼັງ. ອ່ະ ບ່າວເຜີຍຊິພາເລາະເຂົ້າໄປເບິ່ງວັດກ່ອນບາດນີ້. ເຜີຍຊິພາເລາະໄປເບິ່ງວັດບ້ານປາກຫ້ວຍເດື່ອທຸກຄົນ. ນີ້ ບ່າວເຜີຍເຂົ້າມາຮອດດ້ານໃນທຸກຄົນ. ດ້ານໃນວັດບ້ານປາກຫ້ວຍເດື່ອ. ໂອ້ ຖືວ່າວັດໃຫຍ່ສົມຄວນຢູ່ທຸກຄົນ ແຕ່ວ່າຍັງບໍ່ທັນມີພັດທະສີມາ ຍັງບໍ່ທັນມີຫໍແຈກທີ່ວ່າສົມບູນນະ. ນີ້ຍັງເປັນຫໍແຈກແບບອາດຈະນຳໃຊ້ຊົ່ວຄາວ. ໂອ້ ພຸ້ນທຸກຄົນ ພຸ້ນຫໍແຈກໃຫຍ່ເພິ່ນ. ເພິ່ນກຳລັງສ້າງ ແຕ່ວ່າຍັງບໍ່ທັນສຳເລັດທຸກຄົນ ກຳລັງປັກຝັງ ກຳລັງຕອກເສົາ. ນີ້ ດ້ານນີ້ຊິເປັນພະວັນເກີດທຸກຄົນ ພະວັນເກີດ. ນີ້ ບ່າວເຜີຍຊິພາຍ່າງໄປເບິ່ງຫໍແຈກເພິ່ນເດີ ຫໍແຈກເພິ່ນ. ໂອ້ ກົກໄມ້ຫຼາຍທຸກຄົນ ມີແຕ່ກົງມ່ວງນີ້. ດ້ານນີ້ເປັນຫໍແຈກເພິ່ນ. ໂອ້ ຫໍແຈກເພິ່ນທຸກຄົນ. ໂອ້ ເພິ່ນເຮັດພິທີສົມໂພດຫວ່າງນີ້ໄດ້ນີ້. ໂອ້ ຫວ່າງເດືອນໜຶ່ງນີ້ທຸກຄົນ. ນີ້ ພິທີສົມໂພດເພິ່ນຫວ່າງເດືອນໜຶ່ງນີ້ທຸກຄົນ. ນີ້ ວັນທີ 11 ຫາ 12 ມັງກອນ 2025. ໂອ້ ໂອ້ ກຸຕິເພິ່ນຫຼາຍກຸຕິທຸກຄົນ. ເປັນກຸດ ເປັນກຸດນ້ອຍໆ ນ້ອຍໆ ນ້ອຍໆ. ໂອ້ ນີ້ ຕົ້ນໝາກມ່ວງທຸກຄົນ. ອໍ ຮົ່ມເປັນຮົ່ມເລີຍ. ເຢັນດີເດ້ ກົກມ່ວງ. ນີ້ຊິເປັນຫໍພະອີກທຸກຄົນນີ້ ຫໍພະພຸດທະຮູບ. ໂອ້ ວັດນີ້ຖືວ່າກຳລັງສ້າງເດີທຸກຄົນເດີ ກຳລັງສ້າງສາພັດທະນາໄດ໋ນີ້ ວັດນີ້. ດ້ານພຸ້ນເພິ່ນກະປັກຝັງ ຊິເຮັດປະຕູໂຂງເຂົ້າວັດທຸກຄົນນີ້. ເອົ້າ ເພິ່ນຊິເຮັດປະຕູໂຂງເຂົ້າວັດ. ນີ້ ດ້ານນີ້ກະໜ້າຈະເປັນຫໍແຈກໃຫຍ່ທຸກຄົນນີ້ ເພິ່ນປັກຝັງຕອກເສົາມ້ຽນລະເນາະ. ຖືວ່າວັດນີ້ກຳລັງບູລະນະສ້າງສາພັດທະນາໄດ໋ນີ້. ຜູ້ໃດມີຈິດໃຈໃສສັດທາຢາກຮ່ວມບຸນກໍສາມາດມາຮ່ວມ ມາເປັນເຈົ້າບຸນສັດທາຮ່ວມເພິ່ນເດີ ເພິ່ນກຳລັງສ້າງສາໄດ໋. ວັດບ້ານປາກຫ້ວຍເດື່ອ ເມືອງບາຈຽງ ແຂວງຈຳປາສັກ ທຸກຄົນ. ເດີ່ນກວ້າງດີເດ້ວັດເພິ່ນ. ໂອ້ ຄັກໆ ທຸກຄົນ. ນີ້ ດ້ານນີ້ກໍຊິເປັນຫໍພະຢູ່ນີ້ ຫໍພະ. ໂອ້ ເຮັດຈົບງາມອີ່ຫຼີໄດ໋ນີ້ທຸກຄົນ. ນີ້ ຫໍພະ ນີ້ ພະປະທານ. ໄປ ບັດນີ້ບ່າວເຜີຍຊິພາໄປເລາະເບິ່ງໂຮງຮຽນເນາະ ເລາະເບິ່ງໂຮງຮຽນປະຖົມບ້ານປາກຫ້ວຍເດື່ອເດີ ບັດນີ້ເດີ. ນີ້ທຸກຄົນ ທາງເຂົ້າໂຮງຮຽນປະຖົມສີສົມບູນ ບ້ານປາກຫ້ວຍເດື່ອ. ນີ້ ໂຮງຮຽນປະຖົມເພິ່ນ. ນີ້ ໂອ້ ຖືວ່າເປັນໂຮງຮຽນເກົ່າແຫຼະທຸກຄົນ. ເອົາ ບ່າວເຜີຍຊິພາທຸກຄົນເຂົ້າໄປຍ່າງເລາະເບິ່ງດ້ານໃນຂອງໂຮງຮຽນເພິ່ນເດີ. ຖືວ່າເດີ່ນໂຮງຮຽນເພິ່ນນີ້ກໍກວ້າງດີເດ້ທຸກຄົນ ກວ້າງ ແຕ່ວ່າໂຮງຮຽນໜ້າຈະສ້າງດົນແຫຼະທຸກຄົນ. ນີ້ ບ່າວເຜີຍມາຮອດແລ້ວ ນີ້ໂຮງຮຽນປະຖົມເພິ່ນທຸກຄົນ ໂຮງຮຽນປະຖົມບ້ານປາກຫ້ວຍເດື່ອ. ໂອ້ ຫ້ອງນັ້ນເພິ່ນກຳລັງສ້າງທຸກຄົນ ກຳລັງສ້າງໃໝ່. ນີ້ ຫ້ອງນີ້ເປັນຫ້ອງ ປ.1 ຫ້ອງ ປ.1 ຫາ ປ.2 ຫ້ອງລວມກັນ. ຕົວນີ້ນີ້ ປ.2 ກັບ ປ.3 ນີ້ຮຽນລວມກັນ. ນີ້ເພິ່ນຂຽນມ້ຽນທາງເຂົ້າທຸກຄົນ. ນີ້ຫ້ອງ ປ.2 ປ.3. ຕົວນີ້ ປ.4 ກັບ ປ.5 ທຸກຄົນ. ນີ້ ປ.4 ກັບ ປ.5. ຕົວນີ້ເພິ່ນກຳລັງສ້າງໃໝ່ທຸກຄົນ ເພິ່ນກຳລັງສ້າງໃໝ່. ໂອ້ ດ້ານໃນໂຮງຮຽນ ໄກ່ຕູ້ມ້ຽນນີ້ທຸກຄົນ. ໂອ້ ໜັງສືແມ່ຄູເພິ່ນງາມເດ້ທຸກຄົນ. ນີ້ ຕົວນີ້ເພິ່ນກຳລັງຕໍ່ເຕີມຂຶ້ນມາທຸກຄົນ. ໂຮງຮຽນວັດປາກຫ້ວຍເດື່ອ ເພິ່ນກຳລັງຕໍ່ເຕີມ ກຳລັງເຮັດໃໝ່ ໜ້າຈະຮິບໂຮມເງິນພາຍໃນບ້ານແຫຼະມາເຮັດ. ໂອ້ ເດີ່ນທາງຫຼັງນີ້ກໍກວ້າງເຕີບເດ້ທຸກຄົນ. ນີ້ ຕົວນັ້ນຊິເປັນຫ້ອງນ້ຳຂອງຄູອາຈານເພິ່ນ. ໂອ້ ຖືວ່າວັດກັບໂຮງຮຽນນີ້ໃກ້ກັນທຸກຄົນນີ້ ປິ່ນໜ້າໃສ່ກັນ ເບື້ອງນີ້ເປັນວັດ ເບື້ອງນີ້ຊິເປັນໂຮງຮຽນ ແຕ່ວ່າປ້າຍສີແດງໆເປັນແຖວເນາະ ເພິ່ນຂຽນນ້ຳໃຈວັນຊາດອີ່ຫຍັງຫັ້ນ ແມ່ນສຳນັກບ້ານທຸກຄົນເນາະ. ຖືວ່າວັດ ສຳນັກບ້ານ ແລະ ໂຮງຮຽນຢູ່ໃກ້ກັນ ຢູ່ຈຸດດຽວກັນທຸກຄົນເນາະ. ນີ້ຄືບ້ານປາກຫ້ວຍເດື່ອ ເມືອງບາຈຽງ ທີ່ວ່າບ້ານໜຶ່ງທີ່ວ່າຕິດກັບແມ່ນ້ຳຂອງທຸກຄົນເນາະ. ແຕ່ວ່ານ້ຳຂອງກໍຊິຢູ່ລຸ່ມພຸ້ນແຫຼະທຸກຄົນເນາະ ນ້ຳຂອງກໍຊິຢູ່ລຸ່ມພຸ້ນແຫຼະ. ຖືວ່າພໍ່ແມ່ປະຊາຊົນເພິ່ນກໍປູກໝາກກະໂພດ ໝາກແຕງ ປູກມັນເຜົາ ແມ່ນຊັ້ນ ຢູ່ແຖວນ້ຳຂອງຫັ້ນລະທຸກຄົນ. ແຕ່ວ່າມື້ນີ້ບ່າວເຜີຍຊິບໍ່ໄດ້ລົງໄປຮອດນ້ຳຂອງ ໂອກາດໜ້າຈັ່ງຊິລົງໄປຕາມສາຍຂອງ ແລະ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ເຫັນອີກເດີ ວິຖີຊີວິດຂອງພໍ່ແມ່ປະຊາຊົນບ້ານປາກຫ້ວຍເດື່ອເນາະ. ສຳລັບຄລິບນີ້ບ່າວເຜີຍກໍຊິຂໍໂຕກັບກ່ອນທຸກຄົນບັດນີ້ເນາະ. ຂໍຂອບໃຈຜູ້ທີ່ເຂົ້າມາເບິ່ງມາຊົມ ຕິດຕາມໃຫ້ກຳລັງໃຈບ່າວເຜີຍເດີ ຂໍຂອບໃຈນຳຫຼາຍໆ ໝານລ່ຳລວຍ.